ນ້ອງທີ່ລຶ້ງເຄີຍກັນມາເນາະ ຕອນນັ້ນກໍໄດ້ມາຫຼິ້ນມາຢື້ມາຢາມ ແຕ່ບໍ່ໄດ້ເອົາຄອນເທັນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ອັນນີ້ແມ່ນປະຕູຮົ້ວ ປະຕູຮົ້ວຂອງເຂົາເຈົ້າ. ເທິງນັ້ນກໍຈະເປັນສວນຫຍ້າເນາະ ອັນນີ້ບ່ອນເຂົາເຈົ້າມັດງົວມັດຄວາຍໄວ້. ໂອ້ ເຂົາເຈົ້າເຮັດນີ້ປູກຝັງລ້ຽງສັດ ພໍ່ແມ່ພີ່ນ້ອງບ້ານເຮົາ ກໍບໍ່ໄດ້ແມ່ນວ່າປູກຝັງປ່ອຍສັດເດ້ ປູກຝັງລ້ຽງສັດ ສະຖານທີ່ເຂົາເຈົ້າລ້ຽງໝູເນາະ. ອັນນີ້ສະຖານທີ່ເຂົາເຈົ້າລ້ຽງໝູຢູ່ສະໜຳ ຄັນວ່າຢູ່ສະໜຳ ຢູ່ເທັກ ບ່ອນລ້ຽງແບ້ ລ້ຽງສະໜຳ ອັນລ້ຽງງົວລ້ຽງຄວາຍ ເຂົາເຈົ້າເຮັດມານີ້ກໍບໍ່ແມ່ນທຳມະດາ ພໍ່ແມ່ພີ່ນ້ອງບ້ານເຮົານີ້ ເຂົາເຈົ້າກໍໄດ້ເຮັດແບບມີສະຖານທີ່ອັນສົມຄວນ ພໍ່ແມ່ພີ່ນ້ອງບ້ານເຮົາ. ນີ້ມີສວນຫຍ້າ ເຈົ້າເຮັດໃຫ້ລຽບຮ້ອຍພ້ອມ. ນີ້ ອັນນີ້ມັນໂຕຫຍັງ FC ໃຜຮູ້ເດີໂຕອັນນີ້ນະ. ນີ້ ກໍຈະພາໄປເບິ່ງຄອກໝູ ເຂົາເຈົ້າລ້ຽງເປັນແບບໃດນະ. ອັນຄອກໝູເຂົາເຈົ້ານີ້ເຮັດມີໄກ່ ມີບ່ອນລ້ຽງໄກ່ ລົກໄກ່ ອັນນີ້ເຂົາເຈົ້າເຮັດລ້ຽງໄກ່ລ້ຽງກາ. ພີ່ນ້ອງເຮົາແຖວບ້ານຫາດຂາມ ເມືອງປາກອູ ອັນນີ້ໝູນີ້ ລັອກນີ້ຈະມີໂຕໜຶ່ງນະ ເຂົາຈະເຮັດເປັນລັອກເປັນລັອກໄປເລີຍນະ ຄອກໝູເຂົາເຈົ້ານະ. ບໍ່ທຳມະດາ ລັອກລະໂຕ ພີ່ນ້ອງບ້ານເຮົາ. ໂອ້ ໂຕໃດກໍໃຫຍ່ສົມຄວນ. ໂອ້ ໂຕໃຫຍ່ເດ້. ບໍ່ທຳມະດາ ພໍ່ແມ່ພີ່ນ້ອງບ້ານເຮົາ. ເຮົາຕ້ອງການຊື້ ຕ້ອງການຢາກໄດ້ໝູກໍມາຊື້ມາຫາເພິ່ນເດີ ຢູ່ທີ່ບ້ານຫາດຂາມເນາະ ມາຖາມເອົາຢູ່ບ້ານຫາດຂາມ ຢູ່ແຖວເມືອງປາກອູ ບ້ານຫາດຂາມ ເມືອງປາກອູ ນະຄອນຫຼວງພະບາງ. ເຂົາເຈົ້າລ້ຽງຢູ່ນີ້ເປັນເທັກ. ອັນນີ້ໝູນ້ອຍນີ້ກໍມີຫຼາຍໂຕເດ້ ນີ້. ໂອ້ ພຽບເລີຍໝູນີ້ນະ ນີ້ ມັນຄືອີຢາກແຫຼະ ນີ້ນະ. ໂທ້ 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 ລັອກນີ້ມີສອງໂຕ ພໍ່ແມ່ພີ່ນ້ອງບ້ານເຮົາເນາະ. ຢູ່ແຖວນະຄອນຫຼວງພະບາງ ແມ່ນໃຜຕ້ອງການຢາກໄດ້ກໍມາຫາເພິ່ນເນາະ ເປັນໝູ ປະເພດໝູນີ້ເຂົາເຈົ້າລ້ຽງຢູ່ນີ້. ເລກໂທຄືວ່າບໍ່ຮູ້ເນາະ ຄັນຮູ້ເລກໂທກໍຈະແຈ້ງເລກໂທໃຫ້ພໍ່ແມ່ພີ່ນ້ອງສົ່ງທັນທີ. ໄກ່ເລັກໄກ່ນ້ອຍເພິ່ນເອົາມັກເອົາໄປຂາຍເປັນໄກ່ຊຸມື້ ຊຸມື້ຂາຍໄກ່ນ້ອຍ ຕອນນີ້ເຈົ້າຂອງມັນບໍ່ມາເນາະ ເຈົ້າໄປຂາຍໄກ່ວ່າບໍ່ມາ. ນີ້ຢູ່ທາງລຸ່ມເພິ່ນກໍແມ່ນຢູ່ ຄອກໝູ. ເຈົ້າໄດ້ເຮັດຢູ່ນີ້ເປັນອາຊີບຢູ່ນີ້ແນວນີ້ ຖືວ່າອາຊີບຫຼັກໝັ້ນ ບໍ່ຜິດລະບຽບກົດໝາຍຫຍັງທັງສິ້ນ. ອາຊີບນີ້ອາຊີບອອກເຫື່ອເທແຮງ ທຸ່ມເທໃສ່ໄດ້ເຫື່ອໄດ້ແຮງແທ້ໆ. ນີ້ມີນ້ຳເອົາໄປລ້າງຄອກໝູ. ເຂົາເຈົ້າກໍເຮັດ ໂອ້ ໄກ່ບໍ່ແມ່ນທຳມະດາພີ່ນ້ອງ. ໂຕນີ້ກໍມີໝູສາມໂຕ ໂຕນີ້ນະ. ໃຜຕ້ອງການຊື້ຕ້ອງການຂາຍເນາະ ມາເອົານຳເພິ່ນໄດ້ກໍດີ ຢູ່ທີ່ບ້ານຫາດຂາມ ເມືອງປາກອູ ໄປຖາມເພິ່ນໄດ້. ມາຫາເພິ່ນ ເພິ່ນກໍຍິນດີຕ້ອນຮັບ. ມັກໂຕໃດເລືອກເອົາ ເປັດໄກ່ຫຼາຍພຽບ. ໄກ່ໃນໂຕລະໂລ 2 ໂລ ບໍ່ອຶດ. ອັນນີ້ແມ່ນຂອບເຂດທີ່ວ່າ ອັນນັ້ນເປັນຫ້ອງນ້ຳ. ອັນນີ້ໃນຊ່ຳນີ້ນີ້ປະມານແມ່ນສະໜຳຊື່ໆເດ້ ບ່ອນລ້ຽງໝູລ້ຽງເປັດລ້ຽງໄກ່ ພໍ່ແມ່ພີ່ນ້ອງບ້ານເຮົາ. ນີ້ເຮືອນເຂົາເຈົ້າກໍປະມານຊ່ຳນີ້. ແມ່ນໃຜຢາກໄດ້ໝູໄດ້ໄກ່ມາຊື້ ໄປເຮັດນັ້ນເຮັດນີ້ກໍໄປຊື້ຈັບຈອງມາ ຊອກມາຫາ ມາຫາເພິ່ນກໍມີການຕ້ອນຮັບ. ເອົາເຫຼົ້າເອົາເບຍມາຕ້ອນຮັບແຂກທີມງານ FC ເພິ່ນມາ ມີເຫຼົ້າມີເບຍ ຖືວ່າສະໜຸກສົມບາຍ ຢູ່ສະຖານທີ່ບ່ອນເທັກເຂົາເຈົ້າລ້ຽງໝູລ້ຽງໄກ່ ກໍບໍ່ທຳມະດາພີ່ນ້ອງເອີຍ. ນີ້ ໃນໃສກໍມີແຕ່ໄກ່ພຽບເລີຍ. ນີ້ ເຂົາເຈົ້າກໍເຮັດ ໂອ້ ນີ້ເຂົາເຈົ້າໄຕ້ໄຟ ອັນນີ້ໄຕ້ເຊວ ໄຟເຊວ ໃສ່ໝໍ້ແບງເປັນໄຟ DC ໃຊ້ງານນ້ຳກອກນ້ຳຫຍັງໄດ້ ອັນນີ້. ອ້ອມແອ້ມເຮືອນເພິ່ນ ເທິງຫັ້ນຈະເປັນສວນຫຍ້າ. ດຽວຄັກຂະໜາດ ນີ້ເປັນອຸ່ງນ້ຳ. ອຸ່ງນ້ຳນີ້ໄປປ່ອຍລົງໄປຫາຄອກໝູນີ້ ລ້ຽງ ລ້າງຄອກໝູ ລ້າງໝູເນາະ. ອັນນີ້ເປັນອຸ່ງນ້ຳ ເຂົາເຈົ້າເຮັດ ໂອ້ ສະດວກສົມບາຍ. ເອົາ ມີແນວໃດ ໃຜຢາກໄດ້ຫຍັງກໍມາຫາເພິ່ນ ເປັນເປັດ ເປັນໄກ່ ເປັນໝູ ຫັ້ນແຫຼະ. ເອົາ ຂໍຂອບໃຈ.